ສຸດຍອດນ້ອງຊາຍ ນ້ອງຊາຍ ໄປຫວຸດຫວິດ 2 ປະຕູຕໍ່ 1 ເກັບໄຊຊະນະສາມນັດລວດກັນເລີຍນະ ພ້ອມໂອກາດເຂົ້າຮອບແບບສົດໃສກັນເລີຍນະ. ເຊິ່ງນີ້ກໍເປັນວິນາທີທີ່ວ່າກຳມະການເປົ່າຫວີດຍາວຈົບການແຂ່ງຂັນນະ. ທີມຊາດລາວກໍສະຫຼອງກັນຢ່າງຍິ່ງໃຫຍ່ ສະຫຼອງດ້ວຍນ້ຳຕານະ. ນ້ຳຕາແຫ່ງຄວາມປະທັບໃຈ, ນ້ຳຕາແຫ່ງຄວາມເສຍສະຫຼະ ເພາະວ່ານັດນີ້ພວກເຮົາສູ້ສຸດຂີດ ທັງທີ່ເປັນຮອງຄູ່ແຂ່ງ ເພາະວ່າຄູ່ແຂ່ງມີນັກເຕະທີ່ພຽບພ້ອມ ແລະກໍມີນັກເຕະທີ່ເກັ່ງໆ ຫຼາຍຄົນກໍອາດຈະເຫັນໃນສະໜາມກັນແລ້ວນະ ວ່າເຂົາເຈົ້າຫຼິ້ນດີຂະໜາດໃດ. ແຕ່ວ່າດ້ວຍຄວາມສາມັກຄີ ເປັນຈິດໜຶ່ງໃຈດຽວກັນ ສູ້ໄປພ້ອມໆກັນ ຈົນໃນທີ່ສຸດ ທີມຊາດລາວ U17 ກໍສາມາດລົ້ມຍັກໃຫຍ່ໄດ້ ເອົາຊະນະທາງດ້ານປາກິສຖານໄປເນາະ. ເຊິ່ງນີ້ກໍເປັນບັນຍາກາດຫຼັງຈາກຈົບການແຂ່ງຂັນເນາະ ມັນເປັນຫຼາຍກວ່າໄຊຊະນະ ເປັນຫຼາຍກວ່າອີ່ຫຍັງທັງນັ້ນເລີຍ ເພາະມັນເປັນໄຊຊະນະທີ່ໄດ້ມາດ້ວຍຄວາມທຸ່ມເທ ຄວາມຍາກລຳບາກ ເພາະວ່າການທີ່ພວກເຮົາເດີນທາງມາທີ່ນີ້ ພວກເຮົາບໍ່ເຄີຍນອນຫຼັບແບບສະຫງົບນິ່ງ ພວກເຮົາຕ້ອງຕື່ນເຊົ້າມາເຮັດວຽກຢ່າງໜັກ ເຮັດວຽກບ້ານເປັນທີມ ເປັນທີມເວີກ ເຮັດວຽກໄປນຳກັນ ຈົນໃນທີ່ສຸດກໍມີມື້ນີ້ເນາະ. ດຽວເຮົາໄປເບິ່ງໄຮໄລການແຂ່ງຂັນນຳກັນກ່ອນເນາະ. ອັນນີ້ກໍເປັນບັນຍາກາດໃນການເລີ່ມຕົ້ນການແຂ່ງຂັນເນາະ ມີການຮ້ອງເພງຊາດລາວດັງກ້ອງໃນທົ່ວໂລກແນ່ເນາະ ມີການຖ່າຍທອດສົດກັນເນາະ. ນີ້ກໍເປັນການເລີ່ມການແຂ່ງຂັນເນາະ ມາເຖິງນາທີທີ 8 ເນາະ ທີມຊາດລາວກໍໄດ້ໂອກາດຈັງຫວະນີ້ນະ ການຕໍ່ເກມຂຶ້ນມາຢ່າງສຸດສວຍກໍໄດ້ໂອກາດຈາກການເປີດມຸມເນາະ. ເຊິ່ງໃນຕົ້ນເກມກໍເປັນທາງດ້ານປາກິສຖານທີ່ວ່າຄອງເກມໄດ້ເໜືອກວ່າເນາະ ແຕ່ຈັງຫວະນີ້ເປັນຈັງຫວະຊັອດສຳຄັນເດ້ ທີມຊາດລາວມາໄດ້ການເຕະມຸມຈາກການເຂົ້າທຳຂອງທາງດ້ານບຸນປະເສີດເນາະ ເບີ 6 ກອງກາງຕົວເກັ່ງກໍໄດ້ນະເນາະ. ນີ້ເປັນໂຄ້ດຂອງທີມຊາດປາກິສຖານ ອາຈານໂຄລາເນາະ ເພິ່ນມາເຊັດພີສຕົວນີ້ໄດ້ຜົນດີໆເນາະ. ກໍເປັນທາງດ້ານອະນຸລັກ ສິງສະຫວ່າງເນາະ ຈະເປີດຊ້າຍເຂົ້າມາຈາກດ້ານຊ້າຍ ເປີດເຂົ້າມາ ຈັງຫວະນີ້ເປັນປະດິດເດດ ໂມ່ງຈັງຫວະນີ້ເຂົ້າໄປ ໂມ່ງແໜ້ນໆກໍໄດ້ ກັບຕັນເນາະ ມື້ນີ້ໄດ້ຮັບບົດບາດເປັນຫົວໜ້າທີມເນາະ ກໍຄືໄດ້ຮັບຄວາມໄວ້ວາງໃຈຈາກອາຈານຕອງເນາະ ຫຼືວ່າ ສອນວິໄລ ເສຍວົງ. ນີ້ເປັນໂສມໜ້າຂອງໂຄ້ດຫົວໃຈນັກກິລາເນາະ ສະໝອງເພັດອີ່ຫຼີເນາະ. Летит прямо в ворота сборной Пакистана. Счёт становится 0:1, друзья. ເບິ່ງກັນອີກຄັ້ງໜຶ່ງ ເປີດມາຈັງຫວະນີ້ ປະດິດເດດ ໂລ່ງກໍເລີຍ ໂມ່ງຈັງຫວະນີ້ ລູກຫຍັງທີ່ສຸດສວຍສົດງົດງາມເສຍເຫຼືອເກີນເນາະ. ຊົມເຊີຍຜູ້ເປີດ ແລ້ວກໍຜູ້ໂມ່ງເນາະ ອະນຸລັກ ສິງສະຫວ່າງ ເປີດມາໃຫ້ກັບທາງດ້ານປະດິດເດດ ໂມ່ງເຂົ້າໄປ. ໂມ່ງແໜ້ນໆເລີຍຈັງຫວະນີ້ ສາມຫຼ່ຽມເນາະ. Самат был уверен, что Самар Разак здесь будет действовать более уверенно перед ранах. Вот сейчас он ຕໍ່ທີ່ຈັງຫວະນີ້ເນາະ ກໍເປັນເກມຂອງທາງດ້ານປາກິສຖານ ຄອງເກມເປັນສ່ວນໃຫຍ່ນະ ແລ້ວກໍໂອກາດຍິງຢ່າງຕໍ່ເນື່ອງເນາະ ແຕ່ກໍບໍ່ຜ່ານກອງຫຼັງຂອງທີມຊາດລາວ ຍັງປ້ອງກັນໄດ້ດີເນາະ. ເກມສ່ວນໃຫຍ່ກໍເປັນຂອງທາງດ້ານປາກິສຖານເນາະ ສ່ວນວ່າທີມຊາດລາວກໍຮັບກັນຢ່າງມີລະບົບ ຮັບກັນຢ່າງໜຽວແໜ້ນ ຮັບກັນຢ່າງອົດທົນເນາະ ຊ່ວຍກັນໄລ່ ຊ່ວຍກັນບຸກ ຊ່ວຍກັນຮັບເນາະ. ກ່ອນຈະເປີດເຂົ້າມາຈັງຫວະນີ້ ໂລ່ງ ໂລ່ງໆເນາະ ເປັນເບີ 11 ຂອງປາກິສຖານ ໂມ່ງເຂົ້າໄປເນາະ. ໝໍນີ້ໄດ້ດີຫຼາຍເນາະ ໝໍນີ້ ການຂຶ້ນເກມ ຄວາມໄວ ມີຄົບເນາະ ຄົບເຄື່ອງ ຫຼິ້ນໄດ້ຊ້າຍຂວາ ພວກນີ້ນະ. ຕົງນີ້ກໍຕ້ອງຍອມຮັບເດ້ວ່າເຂົາເຈົ້າເປີດມາດີເນາະ ແລ້ວກໍໂມ່ງດີ. ການຂຶ້ນເກມຂອງປາກິສຖານຕົງນີ້ມັນໜ້າຢ້ານດີໆເນາະ ເປີດມາຈັງຫວະນີ້ໂລ່ງໆເລີຍ ສູງຍາວເຂົ້າດີເນາະ. ທາງດ້ານສານຄຳກໍໝົດສິດປ້ອງກັນກັນເດ້ຈັງຫວະນີ້. ເປັນນາທີບາບເນາະ ນາທີ 45 ບວກ 2 ເນາະ. ກ່ອນຈະຈົບການແຂ່ງຂັນໃນເຄິ່ງເວລາທຳອິດສະເໝີກັນຢູ່ 1 ປະຕູຕໍ່ 1. Ближний угол. Я думаю, ошибка здесь, что причём сигнализировал. ແລ້ວກໍມາທີ່ເຄິ່ງເວລາທີ 2 ໃນນາທີທີ 71 ເນາະ ທີມຊາດລາວກໍໄດ້ຂຶ້ນເກມ ແອດຈະເອົາມາໃຫ້ເບິ່ງຫຍໍ້ໆກັນເນາະ. ເປັນທາງດ້ານສິດທິລາດເນາະ ລາກເຂົ້າໃນເຂດໂທດ ກຳມະການເປົ່າຫວີດເປັນຈຸດໂທດເນາະ. ເບີ 4 ກອງຫຼັງຂອງທາງດ້ານປາກິສຖານ ເສຍຫຼ່ຽມໃຫ້ກັບທາງດ້ານສິດທິລາດເນາະ. ລູກນີ້ແມ່ນເຮັດໄດ້ດີນະ ການຕັດສິນໃຈຂອງໂອດິນ ຈ່າຍທະລຸຊ່ອງເຂົ້າໄປ. ສິດທິລາດຫຼອກ ເປັນນັກເຕະທີ່ສະຫຼາດດີເນາະ. ເປັນການເຂົ້າທາງຫຼັງກໍໄດ້ເນາະ. ລູກນີ້ແມ່ນສົມບູນ 100% ກໍໄດ້. ເສຍຫຼ່ຽມໃຫ້ກັບທາງດ້ານສິດທິລາດນະ ກໍເປັນຄົນເກົ່າເຈົ້າເດີມ ໂອດິນ ສີພານິດນະ ຮັບໜ້າທີ່ສັງຫານຈຸດໂທດ. ສອງນັດທີ່ຜ່ານມາຍິງໄປສີ່ປະຕູເນາະ. ອັນນີ້ຈະເປັນປະຕູທີຫ້າຫຼືບໍ່? ໂອດິນຍິງຈັງຫວະນີ້ ປະຕູທີຫ້າຂອງໂອດິນເນາະ ໃນລາຍການນີ້ໃຫ້ກັບທີມຊາດລາວ U17 ແລະກໍເປັນປະຕູທີສອງໃຫ້ກັບທີມຊາດລາວ ແຊງຂຶ້ນນຳອີກຄັ້ງໜຶ່ງ ແຊງປາກິສຖານເປັນ 2-1. ນີ້ກໍເປັນວິນາທີກຳມະການເປົ່າຫວີດຍາວເນາະ ທີມຊາດລາວໄດ້ສະຫຼອງໃສ່ກັນ ໄດ້ເຮກັນໃຫຍ່ໆກັນໄດ໋. ຈານສອນ ວິໄລ ສຽວບົງເນາະ ກັບເສື້ອນາຣູໂຕະເນາະ. ຊະນະນັດນີ້ໄດ້ເຫຼືອເຊື່ອນະ ເພາະວ່າເກມເປັນຮອງຕັ້ງແຕ່ຕົ້ນເກມພຸ້ນນະ ແຕ່ຊະນະໄດ້ດ້ວຍຄວາມສູ້ດ້ວຍໃຈດີ ສູ້ດ້ວຍໃຈ ສູ້ດ້ວຍຄວາມອົດທົນ ສູ້ຢ່າງມີລະບົບ. ບັນຍາກາດຫຼັງຈາກຈົບການແຂ່ງຂັນ ກັບຕັນທີມເຮົາກໍໄຫ້ກັນເດ້ນະ. ນັ້ນນີ້ກໍອາຈານສອນວິໄລນະ ນີ້ກໍເປັນຫົວໜ້າຄະນະເນາະ ທ່ານ ຄໍລະເດດນະ ມາສະແດງຄວາມດີໃຈນຳເນາະ ຊົມເຊີຍ. ນັກເຕະປາກິສຖານຄືກັນເນາະ ຈົບເກມເຮົາກໍເປັນເພື່ອນຮ່ວມເຕະບານນຳກັນ. ນີ້ກໍຈະເປັນອີກຄົນໜຶ່ງ ບຸນປະເສີດນະ. ໂອ້ ມື້ນີ້ກໍຫຼິ້ນດີອີ່ຫຼີເນາະ ຫຼິ້ນເກີນຮ້ອຍ ພາທີມຊະນະໄດ້. ນີ້ກໍເປັນບັນຍາກາດຫຍໍ້ໆ ແອດເອົາມາໃຫ້ເບິ່ງ ປິດທ້າຍກັນທີ່ຄຳຄົມການກະຕຸ້ນນັກກິລາກໍແລ້ວກັນ. ຄວາມສາມາດເຮົານະ ໂອເຄ ເຮົາຍອມຮັບວ່າຄວາມສາມາດເຮົາມັນບໍ່ສູ້ເຂົາ ມັນເໜືອເຮົາຄວາມສາມາດ ແຕ່ສິ່ງທີ່ເຮົາເໜືອເຂົາຄືຫຍັງ? ຄວາມສາມັກຄີ. ເຮົາເຕະບານ 11 ຄົນເນາະ ທີມເວີກ ນີ້ແຫຼະ ຢາກບອກວ່າຄວາມສາມັກຄີຄືພະລັງແຮງກ້າທີ່ເຮົາໃຊ້ສະໜາມໃນມື້ນີ້. ໂອເຄ ຈັ່ງໃດເຮົາໄປຂໍທຸກຄົນຂອບໃຈ. ໂອເຄ ໃນອີກສອງແມັດເນາະ ເຂົ້າໃຈບໍ່? ໂອເຄ ນັດນີ້ແລ້ວ ແລ້ວໂຟກັສນັດຕໍ່ໄປ. ໂອເຄ ເຮົາເວົ້າ ເຮົາຮັດກຸມແບບເກົ່າ ເຮົາບໍ່ປະໝາດຄູ່ຕໍ່ສູ້ ໃຫ້ຄູ່ຕໍ່ສູ້ປະໝາດເຮົາ ແລ້ວເຮົາລົງໂທດ. ໂອເຄ ໄປ. ກ່ອນອື່ນເນາະ ຍິນດີນຳໄຊຊະນະພວກເຮົາ ຂອບໃຈນ້ອງທຸກຄົນ ທັງຕົວຈິງ ແລະ ຕົວສຳຮອງທີ່ຊ່ວຍກັນທີ່ຜ່ານມາເນາະ ແຕ່ລະນັດ. ເອົາ ຂອບໃຈ. ໂອເຄ ໂອເຄເດີ ເດີ ນ້ອງເດີ ກຽມເດີ. ທີມຊາດລາວ.